ສຳລັບວິທີການຕັ້ງຄ່າໂຕລະບົບບອດນຳລູກຄ້າເນາະ ເປັນໄລຍະ 1 ຊົ່ວໂມງ 2 ຊົ່ວໂມງຕ່າງໆເນາະ ໃຫ້ເຮົາເຂົ້າມາໂຕເພຈບອດເຄກເນາະຂອງເຮົາ ແລ້ວຫຼັງຈາກນັ້ນເຂົ້າໂຕ Automation ເນາະ ແລ້ວກະມາໃສ່ໂຕສະຄຣິບດູແລລູກຄ້າ. ເຮົາຈະມາສ້າງສະຄຣິບຂອງເຮົາເນາະ ສ້າງຊື່ສະຄຣິບຂອງເຮົາ ຢ່າງເຊັ່ນວ່ານຳລູກຄ້າຊີ້. ໂອເຄ ສ້າງແລ້ວ ຫຼັງຈາກນັ້ນຄລິກເຂົ້າໄປໃນໂຕສະຄຣິບຂອງເຮົາເລີຍ ແລ້ວມາເພີ່ມສະຄຣິບເຂົ້າໄປໃໝ່ ເພີ່ມເປັນຂໍ້ຄວາມ ປຶບ ແລ້ວກະມາໃສ່ເນື້ອຫາເນາະ ມາໃສ່ເນື້ອຫາໂຕນີ້. ຫຼັງຈາກນັ້ນເຮົາຈະມາໃສ່ເນື້ອຫາຕາມທີ່ເຮົາຕ້ອງການເນາະ ແລ້ວກະສາມາດເພີ່ມຮູບ ເພີ່ມນັ້ນນີ້ໄດ້ເນາະ ແຕ່ວ່າແນະນຳໃຫ້ເປັນແຕ່ຂໍ້ຄວາມມັນຈະດີກວ່າ ລະອຽດກວ່າເນາະ. ແລ້ວຫຼັງຈາກນັ້ນກົດບັນທຶກ ໂອເຄ ແລ້ວກະຄລິກກັບມາທີ່ໂຕເນື້ອຫາຂອງເຮົາຄືນ ມາເປີດໃຊ້ສະຄຣິບຂອງເຮົານີ້ ແລ້ວຫຼັງຈາກນັ້ນມາກຳນົດເວລາທີ່ຈະສົ່ງເນາະ ມາປ່ຽນໂຕນີ້ມາເປັນຊົ່ວໂມງເນາະ ວ່າເຮົາຈະໃຫ້ສົ່ງເປັນຈັກຊົ່ວໂມງ ຊົ່ວໂມງ ແລ້ວກະມາໃສ່ໂຕນີ້ຕາມຄວາມສະດວກຂອງເຮົາເລີຍວ່າຈັກນາທີ ຈັກຊົ່ວໂມງເນາະ. ໂຕນີ້ເຮົາຈະໃຊ້ເປັນ 1 ຊົ່ວໂມງ ແລ້ວມາເລືອກເງື່ອນໄຂເນາະ ເງື່ອນໄຂນີ້ ໃສ່ໂຕເນື້ອຫານີ້ມາເປັນແທັກຄຳສັ່ງຊື້ ແລ້ວກະມາເລືອກແທັກທີ່ເຮົາຕ້ອງການ. ເວລາທີ່ວ່າເຮົາຕິດແທັກໂຕນີ້ແລ້ວ ຈະມີສະຄຣິບໂຕນີ້ສົ່ງໄປໃນ 1 ຊົ່ວໂມງເນາະ ແລ້ວກະບັນທຶກການອັບເດດ. ໂອເຄ ຖ້າຫາກວ່າເຮົາຢາກເຮັດເປັນສອງສະຄຣິບ ສາມສະຄຣິບ ເຮົາກະເພີ່ມຂຶ້ນໄປ ເພີ່ມຂຶ້ນໄປໃໝ່ເນາະ ແລ້ວກະມາປ່ຽນເວລາທີ່ວ່າມັນຕ່າງກັນ. ແຕ່ໂຕນີ້ຈະໄດ້ແຕ່ພາຍໃນ 24 ຊົ່ວໂມງເນາະ 24 ຊົ່ວໂມງເທົ່ານັ້ນ. ແລ້ວກະຫຼັງຈາກນັ້ນ ເຮົາມີສະຄຣິບ ມີໂຕນັ້ນແລ້ວເນາະ ເຮົາຈະໄປໃນເບື້ອງຂອງການຕັ້ງຄ່າແທັກເນາະ ເພື່ອໃຫ້ກຳນົດສະຄຣິບໂຕນີ້ເຂົ້າໄປຢູ່ໃນແທັກຫັ້ນເນາະ ເຂົ້າໂຕກຳນົດຄ່າ ແລ້ວຫຼັງຈາກນັ້ນມາຕັ້ງຄ່າໂຕແທັກ ໂອເຄ ເຂົ້າໂຕຕັ້ງຄ່າແທັກເນາະ ມາເປີດສອງປຸ່ມນີ້ ເປີດສອງປຸ່ມນີ້ ແລ້ວກະມາໃສ່ເລືອກແທັກຂອງເຮົານີ້ ຢ່າງເຊັ່ນວ່າໂຕແທັກໂຕທີ່ເຮົາເລືອກເມື່ອກີ້ນີ້ຕິດຕາມເນາະ ແລ້ວກະມາຄລິກເຂົ້າ ແລ້ວຫຼັງຈາກນັ້ນມາເລືອກສະຄຣິບທີ່ເຮົາໃສ່ຫັ້ນເນາະ ໃສ່ໂຕນຳລູກຄ້ານີ້ ແລ້ວກະກົດບັນທຶກ. ໂອເຄ ບັນທຶກແລ້ວ ເວລາທີ່ວ່າເຮົາແຊັດໄປກັບລູກຄ້າໃໝ່ນະ ແຊັດໄປກັບລູກຄ້າໃໝ່ແລ້ວ ເຮົາຕິດແທັກໂຕນີ້ໄປ ອີກ 1 ຊົ່ວໂມງ ສະຄຣິບໂຕທີ່ເຮົາຕັ້ງໄວ້ກໍຈະສົ່ງຫາລູກຄ້າ ເປັນໄລຍະໆ ຕາມທີ່ສະຄຣິບທີ່ເຮົາຕັ້ງຄ່າໄວ້ນະ. ໂຕນີ້ຈະເປັນວິທີການຕັ້ງສະຄຣິບດູແລລູກຄ້າ ນຳລູກຄ້າທີ່ວ່າປິດການຂາຍບໍ່ໄດ້ເປັນໄລຍະໆ ທີ່ເຮົາກຳນົດໄດ້.